ດີນທາງໃນເສັ້ນນີ້ປານໃດ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດວັນອັງຄານ. ມື້ນີ້ກະເປັນວັນທີ 10 ທຸກຄົນ, ເຊິ່ງວ່າເປັນມື້ທີ່ທາງນະຄອນຫຼວງວຽງຈັນຈະເປີດນຳໃຊ້ລົດເມ BRT ເນາະ. ຕອນນີ້ເຮົາກະຢູ່ທີ່ເຂດເດີ່ນທາດຫຼວງ ທາງໜ້າສະພາແຫ່ງຊາດ. ຕອນນີ້ກະວ່າຊິພາທຸກຄົນອອກໄປເບິ່ງບັນຍາກາດວຽງຈັນເນາະ ໃນການນຳໃຊ້ລົດເມ BRT ແລ້ວກະຖືວ່າມື້ນີ້ກະເປັນອີກມື້ໜຶ່ງທີ່ວ່າລາຄານ້ຳມັນປັບຂຶ້ນອີກທຸກຄົນ, ປັບຂຶ້ນອີກລິດລະ 3000 ປາຍກີບເນາະ. ແລ້ວກະແອັດຊັງພິເສດກະຖືວ່າຂຶ້ນຫຼາຍເລີຍ, ຂຶ້ນໄປ 6000 ປາຍກີບເນາະທຸກຄົນ. ຖືວ່າແອັດຊັງພິເສດຢູ່ທີ່ 38000 ແລ້ວທຸກຄົນ, ແອັດຊັງທຳມະດາ 32000. ດຽວຊິພາທຸກຄົນຂີ່ລົດເລາະເບິ່ງເລາະຊົມເນາະ ວຽງຈັນ ບັນຍາກາດ ລາຄານ້ຳມັນກະເພີ່ມຂຶ້ນ. ດຽວໄປເບິ່ງບັນຍາກາດລົດເມ BRT ທຸກຄົນ. ບໍ່ຮູ້ວ່າສຽງຊິໄດ້ຍິນແຮງຫຼືບໍ່ເນາະ. ເພາະວ່າເຮົາຕິດກ້ອງຢູ່ໜ້າລົດ. ດຽວຖ້າສຽງບໍ່ດີກໍຕ້ອງຂໍໂທດຂໍອະໄພເດີທຸກຄົນ. ກໍໄປເບິ່ງນຳກັນ. ເຮົາກໍອອກສະຕາດຈາກວົງວຽນອາຊຽນເນາະທຸກຄົນ, ເຂດໂພນເຄັງ. ຢູ່ປ້າຍລົດເມ BRT. ເດ້ ລົດເມ BRT ແລ່ນນະທຸກຄົນ ເຫັນບໍ່? ລົດເມ BRT ແລ່ນນະເນາະ, ເຮົາກະເຫັນຢູ່ທາງໜ້ານີ້ກະເຫັນຄັນໜຶ່ງ. ດຽວຂີ່ໄປເບິ່ງຢູ່ສະຖານີໂພນສະອາດທຸກຄົນ, ມີຄົນນຳໃຊ້ຫຼາຍບໍ່? ເອື້ອຍນ້ຳມັນເບິດ. ໄປແດ່ປ້ຳໃກ້ໆນີ້ ປະລົດຢູ່ໄປ. ມື້ນີ້ນ້ຳມັນຂຶ້ນ ແຕ່ວ່າລົດຕິດຂະໜາດນີ້. ໂອ້ ບໍ່ທັນລະ ຊິໄປແວງ. ທາງໂຕນີ້ກໍໃກ້ຊິແລ້ວແລ້ວທຸກຄົນ. ທາງເມກາ ກອກໆ ເມກາ. ອງນີ້ຈະເປັນເລນຂອງລົດເມ BRT ເນາະທຸກຄົນ. ລົດເມ BRT ມາທາງຫຼັງເຮົາ. ລົດບາງຄັນກໍຍັງແລ່ນເຂົ້າໄປເລນຂອງ BRT ຢູ່. ດຽວຊິພາທຸກຄົນຂີ່ລົງໄປແຖວທາງ ເສັ້ນທາງເຈົ້າຟ້າງຸ່ມພຸ້ນເນາະ, ລົງໄປແຖວໂຮງແຮມຄາວພລາຊາ. ກໍຍັງມີຄົນມາແລ່ນລົດມົ້ວຕັນໜ້າຂອງລົດ BRT ຢູ່ເນາະທຸກຄົນ. ຫຼາຍຄົນກໍຍັງບໍ່ຮູ້. ພາທຸກຄົນອອກມາທາງທາດດຳ ພາລົງໄປທາງສວນເຈົ້າຟ້າງຸ່ມ. ແລະ ທາດດຳ. ແຕ່ເຮົາເບິ່ງຈາກລົດ BRT ກໍຍັງໜ້ອຍຢູ່ເນາະ ເຫັນຕາມສອງຄັນ ສອງຄັນ ສາມຄັນ ບໍ່ຫຼາຍປານໃດ ເພາະເຂົາເຈົ້າບໍ່ໄດ້ເອົາອອກມາແລ່ນເຕັມຮູບແບບປານໃດ. ແລ້ວໄປເບິ່ງຖະໜົນສາຍອື່ນຂອງຖະໜົນ BRT ທຸກຄົນ ທີ່ມີລົດ BRT ແລ່ນຢູ່ຫຼາຍບໍ່? ຄົນ ໄປລ້ຽວຊ້າຍຢູ່ຊ້າງສາມຫົວພຸ້ນເນາະ. ໂອ້ ທັງກູ້ໄພ ທັງລົດ ອັນນີ້ດັບເພີງເນາະ ມາເອົານ້ຳຢູ່ ບໍ່ຮູ້ວ່າມີເຫດເກີດຢູ່ໃສ. ນີ້ກໍບ່ອນທີ່ເຂົາເຈົ້າກໍ່ສ້າງ ການຄ້າ ໂຮງແຮມ ອາພາດເມັນ. ດຽວເຮົາຊິພາທຸກຄົນຂຶ້ນໄປທາງເສັ້ນທາງ BRT ເສດຖາເນາະທຸກຄົນ ເສັ້ນທາງເສດຖາ. ຫຼາຍໆຄົນນີ້ຖືວ່າຂີ່ຍາກຫຼາຍຢູ່ໃນເຂດເສັ້ນທາງເສດຖາ ບໍ່ເຂົ້າໃຈເນາະ. ທາງໜ້າເຮົາເປັນຖະໜົນເສດຖາທຸກຄົນ. ຈຸດນີ້ກໍມີຫຼາຍໆຄົນທີ່ບໍ່ເຂົ້າໃຈວິທີການຂີ່ລົດເນາະ ວິທີການສັນຈອນ. ວ່າຕ້ອງຂີ່ຈັ່ງໃດ. ນີ້ເນາະ ນີ້ຈະເປັນເລນລົດທຳມະດາ. ສຳລັບພາກຂວາມືຈະເປັນເລນລົດ BRT ສວນກັນຂຶ້ນລົງ. ນີ້ຊ້າຍມືທີ່ເຮົາຂີ່ຢູ່ນີ້ແມ່ນເລນລົດທຳມະດາ ຈະເປັນລູກສອນທີ່ວ່າຊີ້ຂຶ້ນ ຊີ້ລົງເນາະ. ດຽວເຮົາໄປອີກຈຸດ ຮອດຈຸດໜຶ່ງ ມັນຈະມີບ່ອນຈຸດໃຫ້ລ້ຽວ. ຖືວ່າລົດທົ່ວໄປສາມາດຂີ່ໄດ້ແຕ່ເລນດຽວນີ້ເນາະ ເລນທີ່ເຮົາຂີ່ນີ້. ຖ້າຖືກຕາມລະບຽບທີ່ເພິ່ນແຕ້ມຫັ້ນເນາະ. ຕາມລູກສອນ ເພາະວ່າເລນຂວາມືຫັ້ນຈະມີທາງເລນ BRT ສາມາດແຊງກັນໄດ້ ຂຶ້ນລົງ. ນີ້ ເມື່ອເຮົາມາຮອດຈຸດນີ້ ເຮົາຊິສາມາດຂີ່ດ້ານນີ້ ຊ້າຍມືກໍຈະເປັນເລນສວນກັນຂອງ BRT. ຖ້າເຮົາຂຶ້ນມາຈຸດນີ້ ບ່ອນເຮົາຂີ່ໄດ້ກໍຢູ່ເລນຂວາມືປະມານນີ້. ມາຮອດຈຸດນີ້ກໍຊິມີບ່ອນລ້ຽວອີກແລ້ວບັດນີ້ ລ້ຽວມາຂີ່ທາງນີ້ບັດນີ້. ຍາກເຕີບ. ດຽວຊິຂີ່ຊື່ເລີຍເນາະ ຜ່ານຫໍຄຳ. ສຽງບໍ່ໄດ້ຍິນປານໃດ ຕ້ອງຂໍໂທດຂໍອະໄພເດີທຸກຄົນ. ນີ້ກໍຍັງບໍ່ຮູ້ນະ ບາງຄົນ ຫຼາຍຄົນ. ແຖວໂບດ ເທຍວັດ ແຖວ ຮົ່ມເຢັນດີແຖວນີ້. ດຽວພາທຸກຄົນລ້ຽວລົງຊ້າຍມື. ສາມາດລ້ຽວຂວາໄດ້. ນີ້ ລົດເມ BRT ມາຈອດຢູ່ຕະຫຼາດເຊົ້ານີ້ຫຼາຍຄັນທຸກຄົນ ສີ່ຫ້າຄັນ. ນີ້ລົດເມ BRT ເຂົາເຈົ້າຈອດລຽນຢູ່. ດຽວເບິ່ງຊິມີຄົນຂຶ້ນບໍ່. ລົດເມ BRT ມາຈອດຢູ່ນີ້ຫົກຄັນທຸກຄົນ. ດຽວເບິ່ງກັນມີຄົນຂຶ້ນບໍ່. ກໍບໍ່ມີຄົນມາຂຶ້ນເນາະ ເຂົາເຈົ້າບໍ່ຮູ້ຂີ່ປານໃດ. ແລ້ວກໍຈຸດປະສົງຂອງເຂົາເຈົ້າກໍຍັງບໍ່ທັນມີຄົນເດີນທາງໃນເສັ້ນນີ້ປານໃດ. ບັນຍາກາດໜ້າຕະຫຼາດຂົວດິນ ຊ້າຍມືກໍເປັນຕະຫຼາດເຊົ້າ. ຖືວ່າມື້ນີ້ເປັນມື້ເປີດເປັນທາງການເດ້ທຸກຄົນ ແຕ່ວ່າຄົນຂີ່ກໍໜ້ອຍເນາະ ລາຄານ້ຳມັນກໍແພງຫຼາຍມື້ນີ້. ລິດລະ 32,000 ສຳລັບແອັດຊັງ ຫຼືວ່າເບນຊິນ ຖ້າທຽບເປັນເງິນ